ວັນທີ 17 ມິຖຸນານີ້, ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສົມບູນປີທີ 7 ປະຈຳສົກຮຽນ 2025-2026 ທົ່ວເມືອງຢ່າງເປັນທາງການ ຢູ່ທີ່ສູນສອບເສັງໂຮງຮຽນມັດທະຍົມສຶກສາສົມບູນ ຊະນະສົມບູນ. ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ, ທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນເມືອງ, ທ່ານ ພັນໂທ ສິງເພັດ ສີອັກສອນ ຫົວໜ້າກອງບັນຊາການທະຫານເມືອງ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລາແຂວງ, ປະທານຄະນະກຳມະການປົກຄອງຕາແສງບຸງຄ່າ, ມີຜູ້ອຳນວຍການໂຮງຮຽນມັດທະຍົມ, ມີຄະນະກຳມະການຮັບຜິດຊອບ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດດຽວກັນນີ້, ທ່ານ ຄຳສີ ລິນສະຫວາດ ໄດ້ໃຫ້ກຽດມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ທຸກພາກສ່ວນຮ່ວມແຮງຮ່ວມໃຈກັນປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ເພື່ອໃຫ້ບັ້ນສອບເສັງໃນຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍ, ຫຼີກລ່ຽງຄະແນນສອບຕົກ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ພ້ອມທັງເນັ້ນໃຫ້ຄະນະກຳມະການຮັບຜິດຊອບສອບເສັງຕ້ອງມີຈັນຍາບັນ, ຈັນຍາທຳ, ເຂັ້ມງວດໃນການຕິດຕາມ, ກວດກາ. ພິເສດໃນປີນີ້ນັບວ່າເປັນປີທີ 3 ທີ່ທາງຫ້ອງການສຶກສາທິການ ແລະ ກິລາເມືອງ ໄດ້ນຳໃຊ້ເຄື່ອງຈັກກວດບົດສອບເສັງທີ່ມີຄວາມຊັດເຈນສູງ, ເປັນຕົ້ນ ໃນກໍລະນີຫາກນັກຮຽນບໍ່ໝາຍ, ໝາຍບໍ່ຄົບ ຫຼື ໝາຍເກີນສ່ວນທີ່ກຳນົດໄວ້, ເຄື່ອງຈະບໍ່ກວດ ແລະ ຖືວ່າເສຍຄະແນນທັນທີ. ເພາະສະນັ້ນ, ຄະນະກຳມະການທີ່ກ່ຽວຂ້ອງຕ້ອງໄດ້ແນະນຳນັກຮຽນຢ່າງລະອຽດ. ສ່ວນນ້ອງນັກຮຽນກໍຕ້ອງເອົາໃຈໃສ່ໃນການສອບເສັງ, ຕັ້ງໃຈຄົ້ນຄວ້າກຳເນື້ອບົດຮຽນ ແລະ ກະກຽມອຸປະກອນການສອບເສັງໃຫ້ຄົບຖ້ວນ. ພ້ອມນີ້ຍັງຮຽກຮ້ອງໃຫ້ທຸກພາກສ່ວນມີສະຕິລະວັງຕົວສູງໃນການເດີນທາງ ແລະ ການເຮັດກິດຈະກຳຕ່າງໆໃນໄລຍະ 3 ວັນນີ້ ເພື່ອຫຼີກລ່ຽງບັນຫາອຸບັດຕິເຫດ ແລະ ປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນ, ຮັບປະກັນຄວາມປອດໄພໃຫ້ແກ່ນັກຮຽນ. ສຳລັບບັ້ນສອບເສັງຊັ້ນມັດທະຍົມຕອນປາຍປີທີ 7 ທົ່ວເມືອງຊະນະສົມບູນ ສົກຮຽນ 2025-2026 ນີ້ ແມ່ນມີໜຶ່ງສູນສອບເສັງໃຫຍ່ຄື ສູນສອບເສັງໂຮງຮຽນມັດທະຍົມສົມບູນ ຊະນະສົມບູນ ໂດຍມີນັກຮຽນເຂົ້າຮ່ວມສອບເສັງທັງໝົດ 212 ຄົນ, ຍິງ 104 ຄົນ. ໃນນັ້ນມາຈາກຫ້າໂຮງຮຽນກໍຄື ໂຮງຮຽນມັດທະຍົມສົມບູນ ຊະນະສົມບູນ, ໂຮງຮຽນມັດທະຍົມສົມບູນໂຊໂລນ້ອຍ, ໂຮງຮຽນມັດທະຍົມສົມບູນໄຊລາບຳ, ໂຮງຮຽນມັດທະຍົມສົມບູນງົວແດງ ແລະ ໂຮງຮຽນມັດທະຍົມສົມບູນສະພາຍ, ເຊິ່ງປະກອບມີຫ້າວິຊາສອບເສັງກໍຄື ວິຊາພາສາລາວວັນນະຄະດີ, ກຸ່ມວິຊາວິທະຍາສາດສັງຄົມ, ກຸ່ມວິຊາວິທະຍາສາດທຳມະຊາດ, ວິຊາພາສາອັງກິດ ແລະ ວິຊາຄະນິດສາດ. ເຊິ່ງບັ້ນສອບເສັງດັ່ງກ່າວຈະດຳເນີນໄປເປັນເວລາ 3 ວັນ, ເລີ່ມແຕ່ວັນທີ 17 ຫາ 19 ມິຖຸນາ 2026 ຈຶ່ງຈະສຳເລັດຢ່າງເປັນທາງການ.